ລູກຈັກຄົນລູກເຈົ້າ? ໂອ້ ລູກຫຼາຍລະ ຜູ້ໜຶ່ງກໍໄປເຈົ້າຈ້າງ ຈ້າງປູກມັນປູກມິ່ນນຳເຂົາ. ອັນນີ້ກໍແມ່ນລູກເຈົ້າບໍ່ນີ້ກະ? ຂ້ອຍໝົດນະ ບັກນັ້ນກໍແມ່ນ. ອັນນີ້ບໍ່ແມ່ນຫວາ? ອັນນີ້ກໍແມ່ນ. ແມ່ນຫັ້ນລະ ຜູ້ນີ້ກໍໄດ້. ແມ່ນໝົດ. ໂດຍ. ຈັກຄົນຫະ? ໂອ້ ເຈັດແປດເກົ້າຄົນພຸ້ນລະ. ເກົ້າຄົນພຸ້ນນະ. ໂດຍ ຊື້ເຂົ້າກິນ ແມ່ກໍໄດ້ ພໍ່ກໍນຳເຂົ້າ. ເອົາ ຊື້ຂະໜົມກິນເດີ. ໂດຍ ໂດຍ ເພິ່ນນະ. ເອົາ ປັນກັນ ຊື້ຂະໜົມກິນເດີ. ຊື່ຫຍັງ? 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 ຊື່ດອກໄມ້. ອັນນີ້ຊື່ຫຍັງນີ້? ເຈົ້າໄດ້ຊື່ຫຍັງ? ລິງ ລິງ. ກິນກັບ ນີ້ກັບແຈ່ວຫຍັງກໍໄດ້ເນາະນີ້ ຫຼືວ່າໜຶ້ງກໍໄດ້ ແກງໃສ່ກະດູກໝູເນາະ. ໂອ້ ແຮງແຊບເລີຍລູກ ໝູມາແຕ່ໃສ. ສະບາຍດີທຸກຄົນ ພົບກັບຊ່ອງຕາໂນດ Channel ນະ. ມື້ນີ້ບ່າວໂນດຢູ່ທີ່ເມືອງຫີນບູນ ບ້ານນາຄົກເນາະ ແຂວງຄຳມ່ວນ ທ່ານຜູ້ຊົມ. ຈະມາເລາະທ່ຽວຊົມວິຖີຊີວິດໝູ່ບ້ານນາຄົກເນາະ. ເປັນໝູ່ບ້ານທີ່ແບບດັ້ງເດີມເນາະ ຝາໄມ້ກະແຕະ ເປັນໄມ້ເຮ້ຍນຳມາສານເຮັດຝາເຮືອນ ຄືກັບອັນຢູ່ບ້ານລັບແລເນາະ ຄືກັນເລີຍ. ທ່ານຜູ້ຊົມນະ ເວລາເພິ່ນບໍ່ຢູ່ເຮືອນ ເພິ່ນຈະເອົາກະໄດເນາະ ง้າງອອກແບບນີ້ ເພື່ອບໍ່ໃຫ້ສັດສາວາສິ່ງຂຶ້ນໄປໃນເຮືອນເນາະ. ນີ້ຍັງມີເບີໂທ ເມື່ອກີ້ໂທລະສັບບໍ່ມີ ຈະເປັນກົດແບບນີ້ແຫຼະ ຂຽນໃສ່ຝາເຮືອນ. ເວລາໂທກໍຢືມໂທລະສັບໝູ່ຄູ່ໂທເລີຍ ຢືມໂທລະສັບຊາວບ້ານແຖວນີ້ໂທ ໃຜມີໂທລະສັບກະ ເບິ່ງນຳ ເປັນເສົາໄມ້ເນາະ ເປັນເສົາໄມ້ ຝາກໍເປັນຝາໄມ້. ເບິ່ງທາງຊານບ້ານຊ່ອງຢູ່ ເພິ່ນເນາະ ມີ ສ່ວນຫຼາຍເປັນໄມ້ໝົດ ເສົາໄມ້ ຝາໄມ້ ແບບບ້ານດັ້ງເດີມລາວໆ ແຕ່ກີ້ ຫາເບິ່ງຍາກແລ້ວ ຢູ່ໃນເມືອງບໍ່ມີແບບນີ້ ຫາເບິ່ງໃດບໍ່ມີແລ້ວ. ຢູ່ບ້ານນີ້ເປັດໄກ່ຫຼາຍເນາະທ່ານຜູ້ຊົມ ເປັດໄກ່ນີ້ຫຼາຍ ລ້ຽງໄວ້ກິນໃນຊີວິດປະຈຳວັນ. ນີ້ເພິ່ນລ້ຽງງົວທ່ານຜູ້ຊົມ. ດຽວຈະພາເລາະຊົມໝູ່ບ້ານເນາະ ວ່າເພິ່ນຢູ່ຈັ່ງໃດໃນແຕ່ລະມື້ ກິນຢູ່ຈັ່ງໃດ. ສະບາຍດີ ໜາວເນາະ ນັ່ງຜິງແດດ. ລູກຈັກຄົນລູກເຈົ້າ? ໂອ້ ລູກຫຼາຍລະ ຜູ້ໜຶ່ງກໍໄປເຈົ້າຈ້າງ ຈ້າງປູກມັນປູກມິ່ນນຳເຂົາພຸ້ນ. ອັນນີ້ກໍແມ່ນລູກເຈົ້າບໍ່ນີ້ກະ? ໂດຍ ຂ້ອຍໝົດນະ ບັກນັ້ນກໍແມ່ນ. ອັນນີ້ບໍ່ແມ່ນຫວາ? ອັນນີ້ກໍແມ່ນ. ແມ່ນຫັ້ນລະ ຜູ້ນີ້ກໍໄດ້. ແມ່ນໝົດ. ໂດຍ. ຈັກຄົນຫະ? ໂອ້ ເຈັດແປດເກົ້າຄົນພຸ້ນລະ. ເກົ້າຄົນພຸ້ນນະ. ໂດຍ. ໂອ້ ຜູ້ນັ້ນກອງລະບໍ່ໄດ້ຢູ່ນຳ. ໂດຍ. ຢູ່ນຳພໍ່ ຢູ່ບ້ານພຸ້ນ ບ້ານໃໝ່ພຸ້ນ. ໂດຍ. ລ້ຽງເປັດລ້ຽງໄກ່ຫຼາຍ ເປັດໄກ່ຈະໝົດບໍ່ນີ້? ບໍ່ ເປັດໄກ່ແຖວບ້ານກໍມີ ມາໂຮມຢູ່ນີ້ໝົດ. ໂດຍ. ເຮືອນຫຼັງຫັ້ນ ເປັດໄກ່ເຮືອນຫຼັງຫັ້ນມາໂຮມ. ອັນນີ້ບ້ານນາຄົກບໍ່ນີ້? ໂດຍ. ບ້ານນາຄົກ ບ້ານແຕ່ເກົ່າແລ້ວນີ້ນະ. ບ້ານແຕ່ເກົ່າເນາະ. ໂດຍ. ເຂົາເຈົ້າຍ້າຍໄປຢູ່ນອກໝົດແລ້ວເນາະ. ຍ້າຍໄປຢູ່ນອກ. ມີຈັກຫຼັງຄາຢູ່ນີ້? ໂອ້ ກໍຫຼາຍຫັ້ນແຫຼະ ກະ 30 ຫຼັງຄາ. ຕອນນີ້ເດ້? ຕອນນີ້ກໍ ຕອນນີ້ຊິບໍ່ຫຼາຍປານໃດ ຍ້າຍມາຢູ່ບ້ານໃໝ່. ຕອນນີ້ມາຢູ່ຈັກຄອບຄົວຕອນນີ້? ຕອນນີ້ຫະ? ໂດຍ. ຢູ່ກໍບໍ່ຫຼາຍປານໃດລະ ສີ່ຫ້າຄອບຄົວນີ້ລະ. ໂດຍ. ງົວບໍ່ມີ? ຜູ້ມີກໍມີງົວ. ໂດຍ. ແມ່ຊິບໍ່ໄດ້ລ້ຽງງົວລ້ຽງຄວາຍແຕ່ລະ ມີແຕ່ເປັດໄກ່ສອງສາມໂຕ ຊື້ມາລ້ຽງ ແມ່ກໍໄດ້ ຫາກໍອອກມານີ້. ແຕ່ນ້ຳບໍ່ໄດ້ຖ້ວມເນາະ ໄກນ້ຳຫີນບູນນີ້. ຄູ່ປີກໍຖ້ວມແຫຼະລູກ ຖ້ວມໝົດແຫຼະແຖວນີ້ ຖ້ວມໝົດເລີຍເນາະ. ໂດຍ. ໄດ້ເຮັດນາຢູ່ບໍ່? ແມ່ຊິບໍ່ໄດ້ເຮັດນາ ແມ່ຫາ ໂດຍ. ໄປກ່ຽວນຳຜູ້ຫັ້ນຜູ້ນີ້ ແມ່ຊື້ເຂົ້າກິນຫັ້ນລະ ລູກຫາເງິນໄດ້ເງິນກະຊື້ເຂົ້າກິນ ແມ່ກະໄດ້ ພໍ່ກະນຳມືເຖົ້າລະ ແມ່ກະເຖົ້າລະ ເຮັດວຽກບໍ່ໄດ້ລະ. ອັນນີ້ເອົາເງິນໄປຊື້ຂະໜົມກິນເດີ້ ເອົາເງິນເດີບໍ່? ນຳກະເພິ່ນແດ່ລູກ ກະເພິ່ນແດ່ ກະເພິ່ນແດ່ ກະເພິ່ນແດ່. ເອົາ ຊື້ຂະໜົມກິນເດີ້. ໂດຍ ເອົາແລ້ວ ໂດຍ ເພິ່ນນະ ເອົາປັນກັນ ຊື້ຂະໜົມກິນເດີ້. ໂດຍ ໂຊກດີເດີ້. ຊື່ຫຍັງ? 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 ຊື່ດອກໄມ້. ຊື່ດອກໄມ້. ອັນນີ້ຊື່ຫຍັງນີ້? ດອກໄມ້. ເຈົ້າເດຊື່ຫຍັງ? ຊື່ລິງ. ລິງ ລິງ ນາງດອກໄມ້. ໂດຍ. ມີແຕ່ຜູ້ຍິງເນາະ. ແມ່ຍິງ. ຍິງຈັກຄົນລູກເຈົ້າ? ແມ່ຍິງຫ້າຫົກຄົນພະ. ມີຫ້າຄົນ. ໂດຍ. ຊາຍສີ່ຄົນ ເກົ້າຄົນ. ຊາຍສາມ. ຊາຍສາມ. ໂດຍ. ຍິງຫ້າ ເປັນແປດເນາະ. ແປດ. ໂອ້ ອາລິງ ດຽວໄປກ່ອນເດີ້ ບາຍບາຍ. ໂດຍ. ຫຼາຍຈະມາຢ້ຽມຢາມໃໝ່ເດີ້. ໂດຍ. ກັບກັນເດີ້ ດຽວໄປເລາະເບິ່ງໝູ່ບ້ານກ່ອນເດີ້. ໂດຍ. ໂດຍ ໂດຍ. ນີ້ແມ່ນໝູ່ບ້ານເກົ່ານະທ່ານຜູ້ຊົມເນາະ ໝູ່ບ້ານເກົ່າແກ່ແຕ່ເກົ່າພຸ້ນລະ ເພິ່ນອົບພະຍົບອອກໄປຢູ່ນອກເນາະ ຈັດສັນໃໝ່ ເພາະເຂດນີ້ຈະເປັນໄກນ້ຳຫີນບູນ ນ້ຳຈະຖ້ວມເນາະ ເພິ່ນເຮັດເຂດກາເຮັດເຂື່ອນລະນ້ຳຈະຖ້ວມ ເພິ່ນລະຍ້າຍອອກໄປຢູ່ນອກ ແຕ່ວ່າຍັງມີປະຊາຊົນມາຢູ່ຢູ່ປະມານ 10 ຄອບຄົວເນາະ ຢູ່ນີ້ເນາະ. ສັງເກດເບິ່ງເຮືອນຊານຈະເປັນເຮືອນເກົ່າດັ້ງເດີມ ບ້ານຊ່ອງທີ່ເພິ່ນ ຍາມກາງເວັນກໍຈະອອກໄປຫາກິນເນາະ ໄປຫາກິນຢູ່ຕາມພູຕາມຜາຕາມປ່າພຸ້ນລະ ຫາໜໍ່ໄມ້ໜໍ່ຕອກ ຫາຂອງປ່າຂອງດົງ. ຍາມຫົວແລງໆ ປະມານ 4-5 ໂມງແລງ ເພິ່ນຈະອອກມາ ເຂົ້າມາບ້ານ. ທີ່ຈະເປັນຄອກງົວເຂົາເຈົ້າ ຄອກງົວແລ້ວເຮັດເປັນຫິ້ງນີ້ທ່ານຜູ້ຊົມ ເປັນຫິ້ງ ຍັງເອົາເຟືອງໄວ້ສູງໆພຸ້ນ ເອົາເຟືອງໄວ້ໃຫ້ງົວໃຫ້ຄວາຍ. ໂອ້ ລົມນີ້ແຮງອີ່ຫຼີທ່ານຜູ້ຊົມ ມື້ນີ້ອາກາດໜາວ ລົມແຮງຫຼາຍ. ນີ້ທ່ານຜູ້ຊົມ ຈະເປັນບ້ານຮ້າງບ້ານເກົ່າແກ່ເນາະ ເພິ່ນບໍ່ຢູ່ແລ້ວ ເພິ່ນຈະເອົາບ້ານນີ້ເປັນໄວ້ເຟືອງເນາະ ໄວ້ເຟືອງ ໄວ້ໃຫ້ງົວໃຫ້ຄວາຍ. ທາງໃນຈະເປັນບ່ອນໄວ້ເຟືອງເນາະ ເຕັມເຟືອງ. ໜ້າຈະປະມານ 70-80 ປີເນາະ ເຮືອນຫຼັງນີ້ເນາະ ຕາມໄລຍະເວລາທ່ານຜູ້ຊົມເນາະ ສະໄໝພຸ້ນ ລຸ້ນປູ່ລຸ້ນຍ່າພຸ້ນລະ. ແຕ່ເກົ່ານີ້ກໍເປັນບ້ານໃຫຍ່ເນາະທ່ານຜູ້ຊົມ ຫຼັງຈາກເຮັດເຂື່ອນແລ້ວຍ້າຍໄປຢູ່ນອກໝົດ ບໍ່ມີຄົນຢູ່. ໃນໝູ່ບ້ານນີ້ສ່ວນຫຼາຍເພິ່ນຈະລ້ຽງສັດ ສ່ວນຫຼາຍເພິ່ນຈະເອົາໄວ້ລ້ຽງສັດທ່ານຜູ້ຊົມນະ. ສະບາຍດີຕູ້ ໄປໃສ? ໄປໃສນີ້? ໄປເຮືອນແມ່ພຸ້ນລະ. ໄປເຮືອນແມ່ ແມ່ຢູ່ໃສ? ເດ້ ແມ່ຢູ່ເຮືອນໃຕ້ເຮືອນແມ່ຫັ້ນລູກ. ໂອ້ ເລາະເບິ່ງຊົມບ້ານໝູ່ບ້ານກ່ອນ ແລ້ວຊິກັບ ໝູ່ບ້ານ. ໂດຍ. ໂອ້ ເພິ່ນລ້ຽງໝູ ອັນນີ້ໝູລາດບໍ່ນີ້? ນີ້ທ່ານຜູ້ຊົມ ອັນນີ້ຈະເປັນໝູລາດເນາະ ໝູລາດຈະເປັນສີດຳ ໝູພັນຈະເປັນສີຂາວໆໂຕນໆເນາະ. ໝູລາດນີ້ແຊບກວ່າໝູພັນ ເພາະວ່າໝູລາດມັນຈະບໍ່ມັນຫຼາຍເນາະ ຈະບໍ່ເນື້ອມັນ ເນື້ອຈະແໜ້ນກວ່າໝູພັນ. ລ້ຽງໝູຫຼາຍ ຫາລູກໃໝ່ຍັງນ້ອຍຢູ່. ໝູນ້ອຍມາ ອວດໆໆ. ນີ້ເປັນເລົ້າເຟືອງເນາະ. ບາຍດີ ເຮັດອີ່ຫຍັງເນາະ? ຊອມຜັກ ຊອມຜັກກິນເຂົ້າສວຍບໍ່? ບໍ່ມີອັນແນວເກັ່ງຂອງຊອມ. ຜັກຫຍັງນີ້? ໝາກອີໂຮມ. ໝາກອີໂຮມ. ເອົາໄປແກງບໍ່ນີ້? ແກງກໍໄດ້ ໜຶ້ງ ລວກ. ຢູ່ກັບໃຜຢູ່ນີ້? ໂອ້ຍ ເຮືອນເພິ່ນ. ຮະ? ເຮືອນເພິ່ນ ຖຽງເພິ່ນ. ຜັກງາມເນາະ ປູກຢູ່ນີ້ເນາະ ຜັກມີແຕ່ປູກ. ບໍ່ ເປັນກົກຢູ່. ອັນນີ້ເປັນເຄືອບໍ່ ເປັນກົກໂຕນີ້? ເປັນກົກ. ເປັນກົກນະ. ໝາກດົງ. ໝາກອີໂຮມບໍ່? ໝາກອ່ອນ. ໂອ້ ໝາກອ່ອນ. ເອົາໄປແກງໄດ້ ໜຶ້ງກໍໄດ້. ແກງກໍໄດ້ ໜຶ້ງກໍໄດ້. ກິນກັບ ມີກັບແຈ່ວຫຍັງກໍໄດ້ເນາະນີ້. ຫຼືວ່າໜຶ້ງກໍໄດ້ ແກງໃສ່ກະດູກໝູເນາະ. ໂອ້ ແຮງແຊບເລີຍລູກ. ເອົາໝູມາແຕ່ໃສ. ໜາວເນາະ ອາກາດຍັງເຢັນໆເລີຍ. ລົມພັດຕະຫຼອດຢູ່ນີ້. ລູກຢູ່ໃສ? ຢູ່ວຽງບໍ? ຢູ່ວຽງເລີຍ. ບ້ານນາໂຄກຈະຕັ້ງຢູ່ແຄມນ້ຳຫີນບູນນະ ທ່ານຜູ້ຊົມນະ ຕິດກັບນ້ຳຫີນບູນ. ໜ້າຈະບໍ່ມີຄົນຢູ່ເນາະ. ຖ້າບ້ານໃດບໍ່ມີຄົນຢູ່ ເພິ່ນຈະເອົານີ້ທ່ານຜູ້ຊົມ ເອົາແຫມາກັ້ນໄວ້ ເພື່ອບໍ່ໃຫ້ໄກ່ເນາະຂຶ້ນໄປເຮືອນ. ເອົາແຫມາດາງໄວ້ກັ້ນໄວ້ແບບນີ້ເລີຍ. ປາກໍຢູ່ໃກ້ນ້ຳຫີນບູນນະຄັບ ແຄມນ້ຳຫີນບູນນີ້ເລີຍ. ແລ້ວນ້ຳຂຶ້ນມາ ນ້ຳຈະຖ້ວມແຖວນີ້ແຫຼະ. ໂອ້ ອາກາດດີຄັບ ຢູ່ໃກ້ແຄມນ້ຳ ລົມເຢັນໆ. ສວນຄົວສວນກ້ວຍເຕັມເນາະ. ຝັ່ງຫັ້ນຈະແຕ່ງ ແຕ່ຝັ່ງເພິ່ນຈະປູກຜັກ ທ່ານຜູ້ຊົມ ຝັ່ງພຸ້ນຈະປູກຜັກປູກຫຍ້າໄວ້ກິນ. ງົວ ງົວ ງົວ. ໄອ້ຫຍັງ? ໝາກເຟືອງຫວາ? ເອົາໝາກເຟືອງ ໝາກເຟືອງ. ເອົາມາໜູ ໃສ່ໃຫ້ໜູກິນຫວາ? ເອີ ກະຮອກກິນໝາກເຟືອງ. ອ້າຍຊື່ຫຍັງ? ຊື່ຫຍັງ? ບອກຊື່ແດ່ ຊື່ຫຍັງ? ຮະ ຊື້ຫຍັງເກາະ? ງົວອ້າຍບໍ່ນີ້? ແມ່ນບໍ່? ບໍ່ແມ່ນຫວາ? ນ້ອງງົວ ນ້ອງງົວ. ບໍ່ຢ້ານງົວເຫລອ? ບໍ່ຢ້ານເນາະ. ປູກມັນຂາຍ ໂລເທົ່າໃດມັນດຽວນີ້? ໂລ 3000. ຟັກແຫ້ງພ້ອມຫວາ? ຟັກແຫ້ງ ຕາກແຫ້ງພ້ອມ ໂລ 3000. 3000 3100 ໄດ້ຢູ່ບ້ານຂາຍ. ອໍ ຢູ່ນີ້ 3000 ຖ້ວນຢູ່ນີ້. ດຽວມາຮັບເອງເນາະ. ໂອ້ ອັນນີ້ເປັນສວນ ເປັນເຮືອນເກົ່າຫວາ? ເຮືອນເກົ່າ. ໂອ້ ດິນເກົ່າ ໄປຢູ່ບ້ານຈັດສັນເນາະ. ແມ່ນລະ ບ້ານຈັດສັນຢູ່ນອກນີ້ບໍ່? ໂອ້ ແຕ່ເກົ່າກໍຢູ່ນີ້ແຫຼະເນາະ. ນີ້ ມັນເສົາເກົ່າ. ແຕ່ເກົ່າມັນມີໄຟຟ້າບໍ່ບ້ານນີ້ນີ້? ໄຟ ນີ້ແຫຼະໄຟແຫ້ງ. ໄຟໂຊລາເຊວບໍ່? ບໍ່ ສະໄໝກ່ອນນະ ສະໄໝທີ່ບໍ່ທັນໄດ້ຍ້າຍຫັ້ນນະ ໄຟຟ້າມີບໍ່? ບໍ່ມີໄຟເນາະ. ເຮັດບໍ່ເຫັນ ຄືວ່າມີຫຼັກໄຟ ມີຫຼັກດຽວຢູ່. ໂອ້ ໄຟເຂົາເຈົ້າບໍ່ຊິເອົາມາ ໄຟມາຝັງບໍ່ມາເທື່ອ. ໂອ້ ອໍ ບໍ່ມີໄຟ. ພຸ້ນແລ້ວ ນີ້ກໍມີແລ້ວຢູ່ນີ້. ທຳອິດເພິ່ນຈະເອົາມາແລ້ວບໍ່ໄດ້ເອົາມາຈັກເທື່ອ ແລ້ວພໍດີມາຖືກເຂື່ອນ ຖືກເຂື່ອນແລ້ວກໍເລີຍໂຍກຍ້າຍໄປ ເລີຍບໍ່ໄດ້ເອົາໄຟເຂົ້າມາເລີຍ. ໂອ້ ບ້ານເກົ່າສະເພາະກົກໄມ້ກົກຕອກໃຫຍ່ໝົດລະ ໝາກມ່ວງຫຍັງກໍ. ບ້ານເກົ່າຈັກປີລະ? ບ້ານນີ້ຕັ້ງໄດ້ຫຼາຍປີແລ້ວບໍ່? ໂອ້ ຫຼາຍປີແລ້ວ. ໃສ່ລູກໃສ່ຫຼານເນາະ. ສາມສີ່ເຊັນພຸ້ນລະ. 100 ກວ່າຫຼັງຄາເຮືອນເນາະ. ບໍ່ຕ່ຳກວ່າ 300-400 ປີເນາະ ບ້ານຕັ້ງເນາະ. ໂອ້ ພຸ້ນແລ້ວ ສະໄໝລຸ້ນພໍ່ລຸ້ນພໍ່ອີກເນາະ. ລຸ້ນພໍ່ເຖົ້າແມ່ນາຍ. ໄດ້ມັນໃຫຍ່ຫຼາຍບໍ່ປີນີ້? ມັນໃຫຍ່ຢູ່ບໍ່? ໃຫຍ່ປານໃດ ມັນປູກປີກາຍນີ້. ເຮັດມັນທຸກປີບໍ່? ຊິມາປູກອີກແລ້ວນີ້. ໂດຍ ຊິປູກເຮືອນນີ້ບໍ່ນີ້? ປູກໄວ້ເນາະ ວ່າມາຝາກເສົາເນາະ. ເສົາໄມ້ຫຍັງນີ້ ເສົານີ້? ໄມ້ສັກເລົາ. ໄມ້ສັກເລົາ ໂຕນີ້ໄມ້ເນື້ອແຂງເນາະ. ໄມ້ເນື້ອແຂງ ກໍໄມ້ດູ່ ກໍໄມ້ດູ່ຢູ່ໃບນີ້ ກໍໄມ້ດູ່ແລະແຂງ. ໄມ້ສັກເລົາ ທົນເນາະ ໄມ້ນີ້ເນາະ. ໂອ້ຍ ຫຼາຍປີ. ຂ້ອຍກໍຫາມາແຕ່ບ້ານນັ້ນ ບ້ານລັບແລ ບ້ານກະຕຶບ. ຂ້າມມາແຕ່ພຸ້ນ ນອນຢູ່ພຸ້ນຄືນໜຶ່ງ ນອນຢູ່ວັດ ກໍອອກມານີ້. ດຽວຊິກັບຕົວນີ້ເດີ ພຸ້ນລະ ຊິລົງໄປໃຕ້ເພິ່ນອີກ. ໂດຍ ເດີນທາງກັບກ່ອນ. ດີມີແຮງເດີ. ເຈົ້າ ຢູ່ດີມີແຮງ ກັບກ່ອນ. ທ່ານຜູ້ຊົມເນາະ ຮອດຄລິບນີ້ກໍໝົດພຽງສ່ຳນີ້ເນາະ. ເຈີກັນໃໝ່ໃນຄລິບໜ້າ. ເຮົາຊິເດີນທາງລົງໄປພຸ້ນລະ ບົວລະພາ ໄປຫາບ່າວຕຸກຊ່ອງພິຖີລາວເນາະ ແລ້ວກັບບ່າວເພີນຊ່ອງອັນ ວິຖີຊົນເຜົ່າ. ມັກກົດໄລກົດແຊໃຫ້ເດີ. ເຈີກັນໃໝ່ໃນຄລິບໜ້າ ບາຍບາຍ. ຂອບໃຈເດີ ເດີນທາງກັບກ່ອນ. ບາຍບາຍ ກັບກ່ອນເດີພໍ່. ໂຊກດີ ໂຊກດີ ຢູ່ດີມີແຮງເດີ. ເຈົ້າ.